ະໝວຍກ່ອນ. ຍ່າງໄວກະດໍະຮະ ຍ່າງໄວເກີນ. ນີ້ ລູກສາວມຸກກໍຍ່າງໄວໆ. ນີ້ສານີ້ ສອງທ່ານນີ້ສານະ ພີ່ນ້ອງເອີຍ. ເຈົ້າຫາກິນຈັ່ງຊີ້ເດ້ເນາະ. ເຈົ້າຍ່າງລູກສາວປູເນີ ໄດ້ບໍ່? ເຂົາເຈົ້າຫາກິນແນວນີ້ເດ້ພີ່ນ້ອງ. ເນີລູກ. ຫຶ ນ້ຳ. ໂອ້ ອັນນີ້ມັນໝາກກໍນີ້ນະ ໝາກກໍນ້ຳ. ໂອ້ ອັນນີ້ໝາກຫອກກິນເດ້ນີ້ນະ. ໂດຍ ຕົວລິງກິນ. ລິງນີ້ພາສາລູກວ່າຈັ່ງໃດ? ຮາວາ ຮາວາ ແປວ່າຕົວລິງ. ນ້ອງມຸກເດີນປ່າແລ້ວ ນ້ອງຈອມ ນ້ອງຍົງ. ບັນດາລູກໆຂ້ອຍນີ້ ແຂງແຮງເກີນ. ແມ່ນົກໄປໄວ້ພຸ້ນເນາະ. ໜຶ່ງຊັບ ໜຶ່ງໄລ ໜຶ່ງກຳລັງໃຈ ພີ່ນ້ອງ. ເອົາ ຖືວ່າສະບາຍດີທ່ານຜູ້ຊົມເນາະ. ຄລິບນີ້ກໍເປັນຄລິບທີ່ບ່າວບຸນນຳຈະໄດ້ກຽມເຄື່ອງນີ້ຮຽບຮ້ອຍເນາະ. ກຽມເຄື່ອງໄປຕິດຕາມວິຖີຊີວິດຂອງພີ່ນ້ອງພໍ່ຕ້ອງເລື່ອງວ່າເຂົາເຈົ້າຫາກິນກັນຈັ່ງໃດເນາະ. ຕອນນີ້ເຮົາກໍເລີ່ມເດີນທາງ 9 ໂມງ 31 ນາທີເນາະ ຕອນນີ້ເນາະ. ນີ້ ໂອເຄເນາະ 9 ໂມງ 31 ນາທີ ເຂົາເຈົ້າຈະ ຫຼັງຈາກຄລິບທີ່ແລ້ວເນາະ ທີ່ວ່າກຽມເຄື່ອງອີ່ຫຍັງຕ່າງໆຫັ້ນນະ ພີ່ນ້ອງເອີຍ ໄປຕາມຕິດສະຖານະການວ່າເຂົາເຈົ້າໄປແບບໃດ ເຮັດແບບໃດກັນເນາະ. ໄປ ກຽມເດີນທາງໄປນຳກັນ ພີ່ນ້ອງເອີຍ. ສະບາຍດີ ບາຍບາຍ. ນີ້ ບໍ່ທັນແລ້ວເທື່ອ ຈະໄດ້ໄປປ່ານຳກັນນະນີ້ນະລູກ ບໍ່ໄດ້ສະບາຍດີເທື່ອເດີ. ນາ ກຽມນຸ່ງເຄື່ອງ ລູກກຽມເຄື່ອງແລ້ວ ກຽມຮຽບຮ້ອຍແລ້ວ. ໂອເຄ ນີ້ຢ້ານປຽກນີ້ ກຽມຈະເດີນທາງນຳກັນ ພີ່ນ້ອງເອີຍ. ເປັນຄັ້ງແລກທີ່ບ່າວບຸນນຳຈະໄດ້ເຫັນເນາະ. ມາລູກ ໃສ່ເກີບໄດ້ເດີລູກເດີ ລູກທັງສອງໃສ່ເກີບໄດ້ເດີ ໃສ່ເກີບ. ໂດຍ ໂດຍ ຖືກແລ້ວລະ ແຮງແມ່ ດຶງ ດຶງ ດຶງ. ເອົາລູກ ຢ່າຂັບລູກ ຢ່າ ດຽວແຄວລອນລູກ ບໍ່ໄດ້ຂັບ ແຄວລອນບໍ່ມີອັນກ່ຽວເຂົ້າເລີຍລູກເອີຍ ເນາະ. ຜ້ານີ້ເອົາໄປສອງດວງເລີຍເດີ ສອງດວງເລີຍ. ກຽມເຄື່ອງເດີນທາງກັນ ພີ່ນ້ອງເອີຍ. ໂອ້ຍ ຢາກກິນນ້ຳ ຢາກກິນນ້ຳເນີ. ເຂົາເຈົ້າຈັບຜ້າລະດວງ. ໂອ້ ອັນນີ້ບ່ອນຕີເຫຼັກຫວາ? ໂອ້ ເອົາໄວ້ຕີຜ້າເນີ. ໂອ້ ຫາກໍໄດ້ເຫັນ ພີ່ນ້ອງເອີຍ. ຢ້ຽມ ນະ. ຜ້າອ່ອນມັນບໍ່ໄດ້ກາ ເນາະ. ໂອ້ ບໍ່ແມ່ນຜ້າເຫຼັກກາເນາະ. ສະບາຍດີນ້ອງກີ້ ສະບາຍດີນ້ອງຈອມ ສະບາຍດີນ້ອງຈອນ ສະບາຍດີນ້ອງນົກ ສະບາຍດີນ້ອງນົກ ສະບາຍດີນ້ອງຈອຍ ສະບາຍດີນ້ອງຄຸຍ. ໂອເຄ ບ່າວບຸນນຳຈະເປັນຜູ້ຈັບຂວັນພີ່ນ້ອງມື້ນີ້ນະ ເດີນທາງໄປນຳກັນ. ຕື່ນເຕັ້ນພີ່ນ້ອງເອີຍ. ນີ້ ອັນນີ້ຫຍັງນີ້ນະ? ອັນນີ້ເປັນບ່ອນຕີເຫຼັກລູກ. ແກວັກ ເປັນແກວັກ ແກວັກນີ້ ສົມພໍພີ່ນ້ອງເນາະ ເຂົາເຈົ້າໄປຄັ້ງໜຶ່ງ ເປັນຢູ່ ບາງເທື່ອເປັນເດືອນຈຶ່ງມາເນາະ. ຖືວ່າຄວາມໝາຍເຂົາເຈົ້າເຫາະໄປນີ້ ເຄື່ອງຫຼາຍໆນີ້ ກໍຄືວ່າ ຄັນໄດ້ຊີ້ນ ໄດ້ຂອງກິນໄວ ເຂົາເຈົ້າກໍຈະມາໄວ, ຖ້າບໍ່ມາ ເຂົາເຈົ້າກໍຈະນອນຫາກິນຈົນໄດ້ ພີ່ນ້ອງເອີຍ. ຫາກິນໄດ້ມາແລ້ວກໍມາກິນຢູ່ເຮືອນຈັ່ງຊີ້ລະ ພີ່ນ້ອງເອີຍ. ຫຼັງຈາກກິນຢູ່ເຮືອນແລ້ວແລ້ວ ຄັນວ່າມັນໝົດເນາະ ມັນໝົດແລ້ວກໍ ເຂົາເຈົ້າກໍໄປຊອກໃໝ່. ອັນນີ້ກໍຄືວ່າຂອງກິນໝົດລະ ພີ່ນ້ອງເອີຍເນາະ, ເຂົາເຈົ້າຈະໄປຊອກໃໝ່ຈັ່ງຊີ້ລະ. ຫາກິນໄປວັນໆແທ້ໆນີ້ແຫຼະ ພີ່ນ້ອງເອີຍເນາະ. ຫາກິນໄປວັນໆອີ່ຫຼີ ພີ່ນ້ອງເອີຍ. ໃຫ້ຢູ່ທ່ານີ້. ລູກ ຢ່າລູກ ລູກ ລູກ ລູກຊິໄປອີ່ພໍ່ບໍ່ ຫຼືວ່າລູກຢູ່ເຮືອນນີ້ຖ້າ? ໄປເລີຍ ຢູ່ເຮືອນຖ້າ. ໃຫ້ພໍ່ໄປຫານັ້ນ ໄປຫາແມ່ຫັ້ນ ແລ້ວກໍມັນຕຶກດຳໃຫ້ກະມາ ຫັ້ນບໍ່ດຳນັ້ນ ພໍ່ອີ່ແມ່ມາກິນຊ່ວຍ. ຢາກກິນເຂົ້າ ມັນເຂົ້າໄປກິນຢູ່ຫັ້ນກໍໄດ້ ເຂົ້າໄດ້ກໍໄປ ຫາມຶງລະລູກ ໂອ້ ລູກບໍ່ໄປລະ ເຂົ້າຫາມັນ. ບໍ່ດຳເຂົ້າແລ້ວກໍ ພໍ່ຈະມາຊ່ວຍຢູ່ນີ້. ແລ້ວມື້ແລງມານອນກັນນີ້ເນາະ. ກັບແມ່ຍ່າກໍຢູ່ ກັບເອື້ອຍກໍຢູ່ເດີ. ຈອມໃຈ ລູກຖ້າ ພານ້ອງຢູ່ນີ້ຖ້າອີ່ພໍ່ເດີ ຫຼືວ່າລູກຢາກໄປນຳ? ໄປຢູ່ນຳຄົນໂຕ ນັ້ນ. ຢ່າ ຢົງ ລູກຢາກໄປນຳອີ່ພໍ່ບໍ່? ໄປໜຶ່ງ ຢາກໄປ ໄປ ໄປກໍໄປ ບໍ່ເປັນຫຍັງ ຄ່ອຍໄປເອົາເນາະ. ໄປ ໄປເອົາ ໄປຍ່າງ. ລູກຈອມເດ້ ລູກຈອມກໍຢາກໄປອີ່ພໍ່ນີ້. ໄປຊະນະ ເອົາ ຄ່ອຍໄປ ຄ່ອຍໄປ ຄິດວ່າຢ້ານເຂົາເມື່ອຍເນາະ. ຄັນເຂົາເມື່ອຍກໍຊັ້ນ ເຮົາກໍອັນນັ້ນ. ໄປ ແມ່ຍ່າບອກວ່າໄປ ໄປທີ່ອັນນີ້ກັບພໍ່ຫັ້ນ ພໍ່ນີ້ຢູ່ນຳແມ່ຍ່າ ແມ່ຍ່າຫັ້ນ. ໄປນະແມ່ ບໍ່ເປັນຫຍັງດອກ ເພິ່ນຢາກໄປນຳ. ໄປນຳ. ວິນາທີທີ່ກຽມເດີນທາງ. ໂອ້ຍ ໄປຮອດພຸ້ນຈຶ່ງຍັດ ບັດມອໄຊແຮວກໍຈຶ່ງຍັດ ຍັດຊະນີ້ຢ້ານມັນປຽກໄປຊັ້ນແຫຼະ. ເອີຍ ບໍ່ມີດອກ ໄປຫຼາຍໆຄົນມັນນັ້ນຊິ. ໂອ້ຍ ພີ່ນ້ອງເອີຍ ບອກໃຫ້ຢູ່ທ່າກໍບໍ່ຢູ່ ລູກເພິ່ນກໍຄິດຮອດຢາກໄປນຳ. ເອົາໄວ້ດວງໜຶ່ງ ເອົາໄວ້ໃສ່ພີ່ດວງໜຶ່ງ. ເອົາໄປນິດໜ້ອຍກໍໄດ້ ປາດຊີ້ນ. ເຖິງໝັ້ນໃຈຂະໜາດພີ່ນ້ອງ ໝັ້ນໃຈຂະໜາດນາ ໄປປາດຊີ້ນ. ໂດຍລູກ. ເອີ ປາດນັ້ນລະ ເປັນນັ້ນລະ. ເອົາອອກ. ບໍ່ເອົາອອກກໍໄດ້ ເປັນນັ້ນ ວັນນີ້. ໂອ້ ໄປນຳກັນເດີ ຢ່າໄປຄົນລະເທື່ອເດີ. ດຽວແມ່ນົກຖ້າພໍ່ບຸນໄທຜູ້ໜຶ່ງກ່ອນ. ໂອ້ ມັນໜ້າຊິນຳຫຼັງໄປໜຶ່ງ ໄປຊັ້ນນະ ໄປ ແລ້ວພໍ່ບຸນໄທຍ່າງໄວ້ເດີ. ເພິ່ນຕ້ອງມີຮີດຄອງແລ້ວ ທີ່ວ່າບໍ່ໃຫ້ຢ່າງເຮົາເຫັນເນາະ ເພິ່ນເຮົາໄປກ່ອນ ໄປລູກໄປ ພຸ້ນໄປ ໄປນຳແມ່ນົກ ໄປລູກໄປ ໄປ ໄປ ໄປນຳ ຍ່າງນຳກັນເລີຍ ໄປ ຍ່າງໄປໝົດ ໄປ. ໄປລູກ ລຸງມຸກນະ ເຂົ້າໄປກ່ອນເດີ. ຖືວ່າເຂົາເຈົ້າຕ້ອງມີອັນໃດໜຶ່ງເນາະ ເປັນຮີດເປັນຄອງປະແຫຼະ ເພາະວ່າເຂົາເຈົ້າເອົາໄປກ່ອນ ໄປ. ຈອມ ຈອມໃຈ ອັນນັ້ນ ໂອ້ ອັນນັ້ນເດ້ກໍ ທ່ານຜູ້ຊົມເນາະ ຈັກໜ້ອຍເພິ່ນຊິມານຳນັ່ງ. ເດີນທາງໄປນຳກັນຈັ່ງຊີ້ແຫຼະພີ່ນ້ອງເອີຍ. ຈຸ່ມອຸ້ມໆຢູ່ຂ້າງຫຼັງແຫຼະພີ່ນ້ອງ ໜ້າຈະແມ່ນເນາະ ກ່ອນເຂົາຈະອອກບ້ານ ເຂົາເຈົ້າກໍຊິຂອບຜີບ້ານຜີເຮືອນເພິ່ນແຫຼະເນາະ. ໜາວເນາະລູກ. ຄ່ອຍຍ່າງເດີແມ່ນົກ. ແມ່ນົກໃຫຍ່. ອັນນັ້ນ 9 ໂມງ 39 ນາທີ ກຳລັງອອກຈາກບ້ານເນາະ. ເຕົ່າງອຍເນີ. ເຕົ່ານ້ອຍຢູ່ນຳແມ່ລີລູກ. ມີກໍຢູ່ຫັ້ນແຫຼະ ຢູ່ເຮືອນ ຢູ່ຫ້ວຍວ່ານີ້ລູກ. ໂດຍ. ແມ່ມີຢູ່ພຸ້ນແຫຼະລູກ. ອັນນີ້ທາງເປື້ອນ. ໂອ້ ທາງເປື້ອນເນີ. ມັນຄ່ອຍຍ່າງລູກ. ໂອ້ຍ ຫຼ້າເອີຍ. ອັນນີ້ນ້ອງຊາຍ. ໂດຍ. ເພາະອັນນີ້ຫ້ວຍເປັງ. ຫ້ວຍເປັງ. ຫ້ວຍເປັງ. ແມ່ນແທ້. ແຊບ. ໂອ້ ຫ້ວຍເປັງແຊບ ເພິ່ນວ່າຫ້ວຍນ້ອຍ. ຫ້ວຍນ້ອຍຢູ່ເທິງ ບ່ອນເພິ່ນຕໍ່ນ້ຳລິນນະພີ່ນ້ອງ. ແນວແຊບກໍຫ້ວຍເປັງ. ໂດຍ. ເອີຍ ນີ້ ໂອ້ຍ ເຄື່ອງກໍເຄື່ອງນຸ່ງເຄື່ອງຜູ້ຍິງພີ່ນ້ອງເອີຍ. ບອກຢ່າມາ ຢ່າມາເນາະ. ນີ້ນະ ບ່າວບຸນນຳຈະນຳເພິ່ນມາກັບໃຫ້ໄດ້ເນາະ. ໂອ້ ປານ້ອຍ. ໂອ້ ປານ້ອຍ ປານ້ອຍ. ອັນນີ້ວ່າຫ້ວຍເປັງນະ. ຫ້ວຍເປັງນີ້ນະ. ເອີ ຫ້ວຍເປັງແຊບເນີ. ແຊບ. ໂອ້ ແຕ່ລະຫ້ວຍນີ້ລົດຊາດບໍ່ຄືກັນເດ້ພີ່ນ້ອງເອີຍ. ຈະມີຫ້ວຍແຊບຫ້ວຍບໍ່ແຊບເດ້ພີ່ນ້ອງ. ເອີຍ ເອີຍ. ໂອ້ ບ່າວຄູນນີ້ບໍ່ມາເທື່ອເນາະ. ເອີ ໝາກແຕງ ເອົາເຖາະ ຂອງອ້າຍຄູນ ອ້າຍຄູນດາ ຍ່າງຜ່ານເຮືອນຂອງບ່າວຄູນ ເຈົ້າຂອງເພິ່ນກໍບໍ່ຢູ່ເນາະ. ເອີ ບ່າວຄຳນ້ອຍ ເຮັດຫຍັງແນວນັ້ນນະ? ຕັດຜົມແລ້ວ? ຕັດຜົມ ອາບນ້ຳແລ້ວ. ເອີ ມານຳ ມາຫຼິ້ນນ້ຳເດີ. ກິນເຂົ້າເຊົ້າແລ້ວ? ກິນກັບໜໍ່ໄມ້. ເອີ ເຂົ້າກິນມີຢູ່ຕິ? ໂອ້ ເອີ ເອີ ບັດນັ້ນກ່ອນ ບັດອ້າຍໄປຢູ່ຫັ້ນແລ້ວຈຶ່ງໄປເອົານຳເຂົາເດີ. ອ້າຍຈະບອກໃຫ້ເຂົາປັນໃຫ້. ທ່ານຜູ້ຊົມ ນີ້ແຫຼະເນາະ ບ່າວຄຳນ້ອຍກໍແຕ່ງຕົວອາບນ້ຳຮຽບຮ້ອຍນີ້ ບ້ານເຮືອນຂອງເພິ່ນ. ໂອ້ຍ ຊີວິດຄົນເອີຍ ພີ່ນ້ອງເອີຍເນາະ ຍິ່ງກວ່າລະຄອນພີ່ນ້ອງ. ນີ້ ບ່າວຄຳນ້ອຍ ຊີວິດຈິງຍິ່ງກວ່າລະຄອນ. ໂອ້ ອັນນີ້ເດ້ ທ່າອາບເພິ່ນນະເນາະ ບ່ອນພໍ່ຄຳນ້ອຍອາບນະເນາະ. ນີ້ ໂອ້ ເພິ່ນກໍມີສະບູ ມີແຟັບ ພີ່ນ້ອງເອີຍ ເພິ່ນອາບນ້ຳຢູ່ນີ້. ເອີ ເພິ່ນກໍມາພັກຢູ່ຫັ້ນ. ໂດຍລູກ. ໂດຍ ໂດຍ. ບໍ່ ອັນນີ້ບໍ່ແມ່ນຫ້ວຍເປັນບໍ່? ອັນນີ້ເອີ້ນຫ້ວຍຫຍັງອັນນີ້ລູກ? ຫ້ວຍເປັນ. ອັນນີ້ຫ້ວຍມຽງຕິ? ໂດຍ. ອຸ້ຍ ການເດີນຫາກິນ ຊີວິດຄົນ ເພື່ອນມະນຸດຮ່ວມໂລກອັນດຽວກັນພີ່ນ້ອງເອີຍ ແຕ່ວ່າເຂົາເຈົ້າຂາດທີ່ເພິ່ງ ຂາດທີ່ອາໄສ. ໂດຍ. ງູ ໂຕໃດ? ໃສ່ງູ ໃສ່ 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 ອີພໍ່ລະບໍ່ເຫັນ ໃສ່ ໃສ່ ໃສ່. ໃສ່ ໄປແລ້ວ. ບໍ່ໄປເທື່ອ. ໃສ່ ນີ້ ໃສ່ຫວາ. ໂອ້ໂຫ ພີ່ນ້ອງເຫັນແລ້ວ. ໂອ້ໂຫ ງູຂຽວແຮມ ພີ່ນ້ອງເອີຍ ນີ້. ໂດຍ ໂດຍ ໂດຍ. ໂອ້ ງູນອນ ພີ່ນ້ອງເອີຍເນາະ. ໂອ້ ລູກຫຼານມານະເນາະ. ນີ້ທ່ານຜູ້ຊົມ ວ້າ ຍຶ່ງແລ້ວພີ່ນ້ອງເອີຍ. ຫາ ໄປເດີນທາງຕໍ່ເນາະ ໃຫ້ໄດ້ໃຫ້ໝານເດີ. ໂອ້ ເຂົາເຈົ້າຕາດີແທ້ຫວາເນາະ. ແມ່ ມອງໄປນຳບໍ່ເຫັນເລີຍພີ່ນ້ອງເອີຍ ຕາດີຂະໜາດເລີຍ. ໂອ້ ໄປ ໂອ້ ນ້ອງມົກມາແລ້ວ. ພຸ້ນ ເຫັນບໍ່? ເຂົາເຈົ້າຕາດີແທ້ຫວາພີ່ນ້ອງເອີຍ. ເຂົາເຈົ້າເຫັນຈັ່ງໃດ ເຫັນບໍ່? ຕຸບໂອ້ ຕຸບໂອ້. ຢ່າໄປໝໍ້ເດີລູກເດີ. ເຂົາເຈົ້າເຫັນດີຂະໜາດພີ່ນ້ອງເອີຍ ບອກບໍ່ນັບບໍ່ໄດ້ເຫັນເລີຍ ຈົນໄດ້ໄປຈີ່ຈຶ່ງເຫັນ. ໂອ້ຍ ເຂົາມີສົມພໍເນາະ ສັນຕະຍານຂອງເຂົາເຈົ້າເນາະ ຢູ່ໃນປ່າດົນແລ້ວເນາະ. ໂອ້ ລູກຢ່າເລັວ ລູກຢ່າເລັວ. ນ້ອງມຸກເລັວ. ຄັບ ໂດຍ ໄປລະ ແມ່ນົກໄປລະ. ໄປ ເຮົາໄປກ່ອນ ຈັ່ງໃດແມ່ນົກກໍມາລະ. ປ້າ ເຂົາເຈົ້າເຫັນດີນີ້ຍອມເລີຍ. ໂອ້ ສົມພອນເນາະ ເຂົາເຈົ້າ ໂອ້ ສາຍຕາດີພີ່ນ້ອງເອີຍ ສາຍຕາຮູ້ຄວາມຮູ້ສຶກສຳຜັດ ຍ່າງໃກ້ຊື່ໆກໍຍັງເຫັນ. ເຜົ່າບຸນນຳບໍ່ເຄີຍກິນງູ ບໍ່ ເຜົ່າບຸນນຳບໍ່ກິນມາແຕ່ເກີດເດີ. ບໍ່ໄດ້ຍິນເພິ່ນ. ມຸກ ລຸກໄປກ່ອນໄໝ. ເຫັນສິ່ງลี้ລັບທີ່ເຂົາເຈົ້າຮູ້ໄວກວ່າເຮົາຄືຍ້ອນ ໂດຍລູກ. ໂດຍ ແມ່ນຫຍັງລູກ? ມົດ. ຕົກໃຈ ຄິດວ່າແມ່ນງູອີກແລ້ວ. ບໍ່ຮູ້ນຳກໍ ໄປທາງໃດ? ເອີ້ນແມ່ນົກດູ. ນີ້ນະ ແມ່ນົກມາໄປ. ໄປນີ້ ໄປລູກໄປ. ນ້ອງມຸກເພິ່ນຮູ້ທາງເລີຍເນາະ. ອັນນີ້ເປັນທາງເມືອເຮົາເນາະ ນີ້ເນາະ ນີ້ທາງເມືອ. ຄັ້ງແລກທີ່ບ່າວບຸນນຳໄດ້ເດີນເສັ້ນນີ້ບັດນີ້. ນີ້ນະ ນີ້ຜູ້ລາວມາເມືອງຄຳ. ໜໍ່ກໍກຳລັງອອກ ພີ່ນ້ອງເອີຍເນາະ ເຫຍເນາະ ນີ້ ໂດຍ. ບ່າວນູນໄປປະແຕ່ມື້ຄືນ ພີ່ນ້ອງເອີຍ. ເຂົາກໍໄປທາງນີ້ແມ່ນບໍ່? ເຂົາໄປເບິ່ງກົກໄມ້ອ່ອນ. ໂດຍ. ເອ ຫໍ່ແມວ ຮະ ຮະ ຊອກດູ ຫອມ ຫອມຄືໝາກກ້ວຍສຸກນະ. ບໍ່ແມ່ນ. ໂອ້ຍ ມາຮອດນີ້ແລ້ວ. ໂອ້ໂຫ ສະແດງວ່າພໍ່ບຸນໄທມາຊິມາຮອດເຮົາແລ້ວເດ້ນີ້. ມາກ່ອນລະນ້ອງ. ນີ້ລູກ ນ້ຳ ນ້ຳ. ຫຶ ນ້ຳ ນ້ຳ. ໂອ້ ອັນນີ້ມັນໝາກກໍນີ້ນະ ໝາກກໍນ້ຳ. ໂອ້ ອັນນີ້ໝາກກະຮອກກິນເດ້ນີ້ນະ. ໂດຍ ໂຕລິງກິນ. ລິງນີ້ພາສາລູກວ່າຈັ່ງໃດ? ຮາວາ ຮາວາ ແປວ່າໂຕລິງ. ນີ້ເປັນຮ່ອງຮອຍທີ່ວ່າລົດໄທເຮົາແຫຼະມາຊ່ວງຍາມແລ້ງພີ່ນ້ອງເອີຍ. ລົດຄົນບ້ານເຮົານີ້ແຫຼະເນາະ. ຮະ? ໃສ? ໂອ້ ເຂົາເຈົ້າກໍໄປຫາກິນເນາະ. ໂອ້ນໆໆເນາະ. ເດີນໄປເດີນມາ ໄປຕໍ່ບາດນີ້. ເດີລູກ ອັນນີ້ນ້ຳແຫ້ງເນີ. ໂດຍ. ນີ້ຄືຊີວິດຈິງພີ່ນ້ອງເອີຍ ໄມ່ໃຊ່ການສະແດງ. ເຂົາໃສ່ຕົວປູເນາະ. ໂອ້ ໂດຍ ປູວ່າຈັ່ງໃດພາສາພະລຸນະ? ແກັສເນາະ. ແກັສ ຕົວແກັສແປວ່າຕົວປູພີ່ນ້ອງເອີຍ. ຕົວແກັສ. ແມ່ນຫຍັງວະລູກ? ແມ່ນລູກ ອໍ ຫູປູ ຫູປູເນາະ. ຄ່ອຍເດີລູກເດີ. ໂດຍລູກ. ລາວເວີກນີ້ ໂອ້ ນ້ຳນີ້ຊິໄດ້ຢູ່ລຸ່ມພຸ້ນດອກ ບ່ອນນີ້ຄັກຂະໜາດແລ້ວເນາະ. ໂອ້ ໂດຍ ເລິກນະ. ຕ່າງພາພີ່ນ້ອງໄປເລາະປ່ານຳກັນພີ່ນ້ອງເອີຍ ມື້ນີ້ເນາະ. ໂອ້ ແມ່ນົກນະໄປໄວໂພດເນາະ. ແມ່ລູກ ໂອ້ ໜໍ່ໄມ້ ໂອ້ ງາມເນາະ ໜໍ່ບັກໃຫຍ່ໆ. ໂດຍ ພໍ່ ອັນນັ້ນຫຍັງເກາະ ປິ່ມ ເອີ ແມ່ກະເບືອລູກ. ຈັ່ງຊີ້ເດ້ພີ່ນ້ອງເອີຍ ເຂົາເຈົ້າເດີນປ່ານະ. ທີ່ທາງເພຍລູກ. ເຮີ້ຍ ອ່ອນໂອນແດງແດງ ເຮີ້ຍ ເຮີ້ຍ ລະເກດ. ໂດຍ ລະເກດເນີ ນ້ອງມຸກເດີນປ່າແລ້ວ ນ້ອງຈອມ ນ້ອງຍົງ ບັນດາລູກໆຂ້ອຍນີ້ ແຂງແຮງເກີນ. ແມ່ນົກໄປໄວ້ພຸ້ນເນາະ. ໂຍນໄປກ່ອນລະເນີ. ເອີຍ ແຂນແດ່ ມີເດັກນ້ອຍພີ່ນ້ອງເອີຍ ຍ່າງນຳຫຼັງເດັກນ້ອຍພໍແຂນ ນຳຜູ້ໃຫຍ່ນະບໍ່ທັນເຂົາເລີຍແຫຼະ. ລະເກດ ໂດຍລູກ ໂດຍ. ໂອ້ ໜໍ່ເນາະ ໜໍ່ເຮຍພີ່ນ້ອງເອີຍ. ແມ່ນລູກ ກົກຫຍັງເກາະ? ກົກເປັງ. ອັນນີ້ແຫຼະພີ່ນ້ອງເອີຍ ໝາກທີ່ອັນ ປ້າບຸນນຳວ່ານະ ໝາກເປັງເນາະ ທີ່ວ່າເພິ່ນວ່າກິນໝາກໄດ້ພີ່ນ້ອງເອີຍ ໝາກເປັງ ໝາກເປັງເນາະ. ອັນສຸກແຊບ ແຊບກິນໄດ້ແນ່ ເລີຍ ອັນບໍ່ສຸກບໍ່ໄດ້ກິນໄດ້ ເລີຍ. ໜຶ່ງ ສອງ ສາມ ແຕຣດ ໜຶ່ງ ສອງ ສາມ ແຕຣດ. ເອີ ພໍ່ບຸນໄທນັ້ນມາຮອດແທ້ເຮີ ຊອກກາໄຟ ໂອ້ ເນາະ ຊອກຢູ່ ອໍ ເດີ ໂອ້ ອັນນີ້ລັກກະເທັງເທາະ ລັກກະເທັງ ລັກກະເທັງ ຍອດບຸນ ລັກກະເທັງຍອດ ລັກກະເທັງຍອດ ອັນນີ້ຕິ່ງບຣິງໂຊງ ຕິ່ງບຣິງໂຊມ ອັນນີ້ລະອາຍ ອ້າວ ຜູ້ໃດກໍວ່າຄົນຫຼາຍໆຊື່ລະອາຍ. ກົກກ້ວຍນີ້ວ່າຈັ່ງໃດ? ໂທມ ໂທມ ອັນນີ້ລະຍືກ ລະຍືກ ລະຍືກ ແປວ່າກົກກ້ວຍເນາະ ຕ້ອງ ຢາ ຈັກ ຈັກ ລຳ ລຳ ເວີກມັນ ຄ່ອຍເດີລູກເດີ ຢາ ເດີ ອາກລາເວີກ ກົກກ້ວຍ ວ່າຈັ່ງໃດພາສາພະລູກກົກກ້ວຍນະ? ບໍ່ແມ່ນ ຍືກ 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 ຕາລາວ ຍືບຕະລາວ ອວກ ຈັກເປັນໃດເນາະບາດນີ້. ໂຕໂອ ໂຕໂອ ໂຕເວັນ ໂຕເວັນ ໂຕສັດ ໂຕມານ ໂຕບ້ານ ເນາະ. ປວກຂຶ້ນ ປວກແລ້ວກໍມົດ ຕົວມົດໄດ໋ເນາະ. ຕ່າງຮຽນພາສາໄປນຳກັນພີ່ນ້ອງເນາະ. ເອີ ພໍ່ບຸນໄທນານມາແທ້ ພໍ່ບຸນໄທນານມາເນາະ. ຍັງບໍ່ມາເທື່ອ. ຍ່າງເສັ້ນ ຍ່າງໄປເສັ້ນນີ້ກະຍ່າງໝົດມື້ກໍໄດ້. ອັນນີ້ທາງພຽງເລີຍພີ່ນ້ອງ ບໍ່ໄດ້ຂຶ້ນພູເທື່ອໃດ. ຂຶ້ນພູສູງຫຼາຍບໍ່ມຸກ? ຄັນໄດ້ຮອດ ຍັງບໍ່ຮອດບ່ອນຂຶ້ນພູນະ ສູງຫຼາຍບໍ່ລູກ? ສູງໜ້ອຍໜຶ່ງ. ໂອ້ ອັນນີ້ຫົກເທົ່າໃດລູກ? ຫົກເຕີບເນາະ. ຫົກເຕີບມັນບໍ່ໄດ້ນີ້ນາ. ວ່າແມ່ນົກໄວແທ້. ນີ້ຕົວຜູ້ນະ ສະເກັດ ໄດ້ບໍ່? ເປັນຫູເນາະ. ໂດຍ ໄມ້ຫັກລູກ. ຄ່ອຍເດີ. ເອົາຢືນຄຸກເຈັບຫົວ. ພໍ່ ອັນນີ້ຕົກບໍ່? ຕົກສອງເທື່ອ. ໂດຍລູກ ດຽວພໍ່ຊິຂ້າມໃຫ້ໄດ້ ບໍ່ໃຫ້ຕົກນີ້ ເພິ່ນວ່າ. ລະວັງເດີພໍ່ເດີ ຢ່າໃຫ້ຕົກນີ້ ຊົງປຽກເດີ ເພິ່ນວ່າ. ໂດຍ ຈັບດີເດີພໍ່ ເພິ່ນວ່າ. ໂດຍ ເອີ ເພິ່ນກໍເປັນຫ່ວງພີ່ນ້ອງເອີຍ. ຢ້ານເກີບປຽກພີ່ນ້ອງ. ເອີ ມຸກ ນັ່ງແຄ່ນີ້ຖ້າພໍ່ບຸນໄທມື້ໜຶ່ງກ່ອນບໍ? ເນີ້ຍ ນັ່ງນີ້ຖ້າພໍ່ບຸນໄທມື້ໜຶ່ງເນາະ. ແມ່ນົກຄືວ່າຍ່າງໄວແທ້ ແມ່ນົກນະ ຮະ? ມາ ຊອກໜ້າກ່ອນ. ໂອ້ ອັນນີ້ຊິຈະເອົາບໍ່? ເອົາ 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 ອັນນີ້ນະ ເປັນລາຄາເດ້ລູກ. ເອີ ຂາຍໄດ້. ນໍ ໂອ້ ມາແລ້ວ. ເອີ ສຸດຍອດ. ໄປ ໄປກ່ອນ. ວ່າຊິນັ່ງຖ້າຢູ່. ອັນນີ້ມັນກົກຫຍັງນີ້? ອັນນີ້ມັນກົກເຂົາເຈົ້າຊື້ກໍ ແຕ່ມັນຫວານ ມັນບໍ່ລ່ອນເປເນາະ. ບໍ່ລ່ອນເປ ອັນນີ້ເນາະ. ເອີ ອັນນີ້ແຫຼະ ອັນບອກນະ. ເອີ ອັນນີ້ແຫຼະ ຫຼາຍເນາະ. ຫຼາຍ. ເອີ ໄປ. ບໍ່ລ່ອນເປນັ້ນນະ. ເອີ ເອົາເປັນລຳບໍ່? ເອົາເບີບໍ່? ເອົາເປັນລຳ. ເອີ. ໂດຍ ໂດຍ. ເອີ ໄອ້ນູນຕັດໂຕນີ້ແມ່ນບໍ່? ເອີ ເນາະ ແມ່ນແຫຼະ ບ່າວນູນຕັດໂຕນີ້ແບກໄປ. ໄປ ຄ່ອຍໄປເດີ ເດີ ພໍ່ບຸນໄທເດີ ເດັກນ້ອຍເພິ່ນສາເດີ. ເອີ. ໂອ້ ໄປໄວພີ່ນ້ອງ ຕາຍ ບໍ່ທັນແລ້ວນີ້ນະ. ໄປລູກ ໄວເດີ ພໍ່ບຸນໄທຍ່າງໄວແລ້ວ. ໂດຍລູກ. ໂດຍ. ໂອ້ ເອົາ ຖືວ່າໂອເຄທ່ານຜູ້ຊົມເນາະ ຖືວ່າບ່າວບຸນນຳຈະຂໍຈົບຄລິບກັນສ່ຳນີ້ເດີ EP ນີ້ເດີ ເພາະວ່າຈະບໍ່ທັນແລ້ວພຸ້ນ ຍ່າງໄປໄກແລ້ວ ເບິ່ງບໍ່ທັນ ເຂົາເຈົ້າລົງທາງສຳລັບພີ່ນ້ອງນະ. ບ່າວບຸນນຳຈະໄດ້ເຈຍລູກຊາຍຍົງກ່ອນ ເພິ່ນຊ້າໂພດພີ່ນ້ອງເອີຍເນາະ. ໂອ້ ຖ້າແດ່ເດີ ຖ້າແດ່ເດີ. ທ່ານຜູ້ຊົມ ແລ້ວພົບກັນໃນຄລິບຕໍ່ໄປເນາະ. ຂອບໃຈທຸກທ່ານທີ່ເຂົ້າມາຊົມຄລິບວິດີໂອນີ້ແຕ່ຕົ້ນຈົນຈົບເນາະ. ຈັ່ງໃດກໍຝາກໄລ ຝາກແຊ ຝາກເບິ່ງໂຄສະນາໃຫ້ບ່າວບຸນນຳ ເພື່ອຈະໄດ້ມີລາຍໄດ້ໃນການເດີນທາງ ໃນການຊ່ວຍເຫຼືອພີ່ນ້ອງພໍ່ຕ້ອງເລື່ອງຕະຫຼອດໄປນະພີ່ນ້ອງເນາະ. ຄລິບນີ້ ເອີຍລູກ ໂດຍ ໄປລູກ ຂຽວ ຂຽວ ຂຽວຍ່າງ ພໍ່ບຸນໄທໄປປະແລ້ວລູກເອີຍ ໄປຍ່າງໄວໆລູກ ໂດຍ ພຸ້ນພີ່ນ້ອງເອີຍ. ຈັ່ງຊັ້ນແຫຼະພີ່ນ້ອງເອີຍເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.